ສະບາຍດີ ສະບາຍດີແລ້ວ. ສະບາຍດີ. ໂດຍ ສະບາຍດີເນາະ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະມາພົບພໍ້ກັນໃນມື້ນີ້ເນາະ ບ່າວລີກັບນ້ອງເຫຼືອມກັບນ້ອງຈຳນີ້ ພາກັນມາສົ່ງນ້ຳ ໄດ້ມາຢູ່ທີ່ບ້ານແກ່ນຄຳເນາະ ກໍເລີຍຄິດຢາກຈະມາຢ້ຽມຢາມທາງນ້ອງອິນ ນ້ອງອູເບິ່ງ ເພາະວ່າກະດົນເຕີບທີ່ເຮົາບໍ່ໄດ້ມານະ. ອັນນີ້ຕິ ຫອມເຂົ້າເຮືອນ ບໍ່ແມ່ນນະ ເຮົາກໍລືມແລ້ວເຮີ້ຍພີ່ນ້ອງ ບໍ່ແມ່ນຕົວເທິງເນາະ. ໂອ້ ໂດຍ ຂອບໃຈຫຼາຍ ຊອຍເທິງ ພໍ່ແມ່ພີ່ນ້ອງນະ. ນ້ອງອິນ ນ້ອງອູ ກໍຄືເປັນລູກຂອງນາງຍັດຫັ້ນນະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະນາງຍັດຫັ້ນໄປຢູ່ນຳຜົວ ຢູ່ທີ່ປະເທດຈີນ. ແຕ່ສິ່ງທີ່ໜ້າເສົ້າເນາະ ກໍຄືທາງນ້ອງອິນ ນ້ອງອູຫັ້ນ ຕ້ອງຢູ່ກັບແມ່ເຖົ້າເນາະ ກໍຄືບໍ່ມີແມ່ເບິ່ງແຍງຫັ້ນແຫຼະເນາະ. ບໍ່ຮູ້ວ່າເລື່ອງການສົ່ງເງິນສົ່ງຄຳຂອງນາງຍັດກັບຜົວຫັ້ນຈະເປັນແນວໃດ ຈະສົ່ງມາໃຫ້ທາງເດັກນ້ອຍພໍໄດ້ຢູ່ໄດ້ກິນບໍ່ຫັ້ນນະ. ເຮົາກໍບໍ່ໄດ້ມາດົນ ກໍເລີຍຢາກຈະມາຢ້ຽມຢາມຖາມຂ່າວເບິ່ງນີ້ແຫຼະເນາະ ວ່າເປັນຈັ່ງໃດ. ດຽວຈະໃຫ້ນ້ອງເຫຼືອມຖືກ້ອງໃຫ້ເຮົາ. ຄວາມຫຼໍ່ ຍົກນ້ຳທຸກມື້ທຸກມື້ ພໍ່ແມ່ພີ່ນ້ອງ. ຄວາມດຸໝັ່ນ ນ້ອງເຫຼືອມກັບຈຳ ແລ້ວກະມີເມັກ ນ້ອງເມັກ ແລ້ວກະມີທາງນ້ອງເລີດພ້ອມ. ແຕ່ສ່ວນຫຼາຍຕັ້ງແຕ່ນ້ອງຈຳກັບນ້ອງເຫຼືອມມາ ກະນ້ອງເມັກກັບນ້ອງເລີດກະບໍ່ຄ່ອຍໄດ້ມາຍົກເນາະ ມີແຕ່ຢູ່ໂຮງງານ. ສ່ວນຫຼາຍກະຈະມີນ້ອງຈຳກັບນ້ອງເຫຼືອມນີ້ມັກມານຳບ່າວລີ ເພາະວ່າຄ່ອນຂ້າງທີ່ຈະເປັນຄົນໃຫຍ່ແດ່ຫັ້ນນະ. ສ່ວນນ້ອງເລີດແທ້ກໍຍັງນ້ອຍຢູ່ ສ່ວນວ່າເມັກຫັ້ນກໍໃຫຍ່ຄືກັນ ແຕ່ວ່າແບບບໍ່ຄ່ອຍປາກພໍປານໃດຫັ້ນນະ. ເວລາເຮົາໄປສົ່ງນ້ຳ ເຮົາຍົກໄປປຶບ ເຮົາກໍຈະມີການຖາມເອົາເງິນນຳເພິ່ນແດ່ນະ. ແຕ່ວ່ານ້ອງເມັກຫັ້ນຍັງຂີ້ອາຍຢູ່ ແຕ່ກໍມາຢູ່ ປ່ຽນກັນເນາະ ປ່ຽນກັນ ບາງເທື່ອກໍໃຫ້ມາ ບາງເທື່ອກໍໃຫ້ຢູ່. ແຕ່ສ່ວນຫຼາຍກໍຈະເປັນນ້ອງຈຳກັບນ້ອງເຫຼືອມເນາະ ທີ່ມັກມານຳເຮົາ. ນີ້ ຕອນນີ້ເຮົາກໍມາຮອດຊອຍທີ່ຈະເຂົ້າໄປເຮືອນຂອງນາງຍັດແລ້ວເນາະ. ເຫັນແຕ່ແມ່ເຖົ້າຢູ່ຫັ້ນ. ໂອ້ ເພິ່ນອາບນ້ຳມາ. ປາໂທ້ ພໍ່ແມ່ພີ່ນ້ອງ ເຮົາເຫັນເຮືອນບັກງາມ ກຳລັງຕັ້ງໃໝ່ໆເລີຍ. ໜ້າຈະເປັນເຮືອນຂອງພີ່ອ້າຍນາງຍັດ. ດຽວ ປາໂທ້ ພໍ່ແມ່ພີ່ນ້ອງ ມາເບິ່ງພີ້ກ່ອນ. ໂອ້ ໂທ້ ໂທ້ ນີ້ ອັນນີ້ເພິ່ນຕັ້ງໃໝ່ບັກງາມບັກໃຫຍ່ເນາະ ເຮືອນເນາະນີ້ ໜຶ່ງ ສອງ ສາມ ສີ່ ສີ່ຫ້ອງພຸ້ນນະ. ເຮືອນນະ ເປັນເຮືອນໂມເດີນງາມໆເລີຍ ພໍ່ແມ່ພີ່ນ້ອງ. ພຸ້ນ ເດີ່ນນີ້ເພິ່ນກໍໄດ້ປັບເນາະ. ໂອ້ ງາມ ພໍ່ແມ່ພີ່ນ້ອງ ພຸ້ນເນາະ. ຈຳເຫັນບໍ່ເນາະ ນີ້ກໍມີລະບຽງທາງໜ້າເຮືອນຢ່າງດີເລີຍເນາະ. ເປັນເຮືອນທີ່ວ່າໃຫຍ່ແລ້ວກໍສົມບູນເລີຍແຫຼະເນາະ ຕາມທີ່ເຮົາເບິ່ງນະ. ເຮືອນເພິ່ນກໍໄດ້ປັບເນາະ ໜ້າດິນເນາະ. ສ່ວນວ່າເຮືອນນາງຍັດເນາະ ໃກ້ໆຈະຫັກເຕັມທີ່ແລ້ວ ພໍ່ແມ່ພີ່ນ້ອງເນາະ. ເບິ່ງຈາກສະພາບເສົາບໍ ໄມ້ຄືຫຍັງຕ່າງໆນະເນາະ. ດຽວມາເບິ່ງ ນີ້ ພໍ່ແມ່ພີ່ນ້ອງ ນີ້ ອັນນີ້ນະຫັກແລ້ວນີ້ ຫັກໄປແລ້ວ. ອັນນີ້ແມ່ນໄມ້ ໄມ້ປິງເນາະ ພາສາເຮົາເອີ້ນ ໜ້າຄາງລຸ່ມ ກໍຄືໄມ້ຄ້ຳໄວ້. ອັນນີ້ກໍຄືກັນ ອັນນີ້ຖືວ່າຂາດແລ້ວນີ້ ຂາດອອກຈາກກັນແລ້ວເນາະ. ປວກກັດເນາະ ແລ້ວກໍອັນນີ້ເພິ່ນກໍເອົານີ້ມາຄ້ຳໄວ້ຄືເກົ່າ. ຢູ່ເຮືອນບໍ່? ສະບາຍດີແມ່ເຖົ້າ. ສະບາຍດີ. ເຮັດຫຍັງເດ້? ເຮັດລູກ. ໂອ້ ນຸ່ງສິ້ນດີໆ ນຸ່ງເສື້ອເດ້. ປິ່ນກ້ອງໄປທາງອື່ນກ່ອນ ໃຫ້ເພິ່ນນຸ່ງເສື້ອກ່ອນ. ເພິ່ນໄປອາບນ້ຳມາ. ປາດໂທ້ ພໍ່ແມ່ພີ່ນ້ອງເອີຍ ເພິ່ນຕັ້ງເຮືອນບັກງາມໆ ຮົ້ວທາງອັນເພິ່ນກໍເອົາອອກໝົດເລີຍ. ແຕ່ກີ້ມັນຈະເປັນຮົ້ວແບບນີ້ໝົດເດ້ ພໍ່ແມ່ພີ່ນ້ອງ. ເພິ່ນຈະໃສ່ຫຼັກປູນ ແລ້ວກໍໃສ່ຕາໜ່າງເນາະ ແຕ່ດຽວນີ້ບໍ່ມີແລ້ວ ເພິ່ນດຸດຖິ້ມໝົດນະ ດຸດໄປຖົມຮ່ອງ. ມັນຈະມີຮ່ອງຕໍ່ກັບທາງຫັ້ນນະ ແຕ່ເພິ່ນຖົມໝົດລະ. ຕອນແລງໆເຮົາມາ ພໍ່ແມ່ພີ່ນ້ອງ ເພາະວ່າເຮົາກະຍາດເວລາມາຫັ້ນແຫຼະ. ເຮົາໄປສົງນ້ຳຕັ້ງແຕ່ເຊົ້າຈຳຄ່ຳ ເຊົ້າຈຳຄ່ຳເລີຍ. ຊ່ວງນີ້ບໍ່ຄ່ອຍມີເວລາພໍປານໃດ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍພາຈຳກັບເຫຼື້ອມເຂົ້າມາທັກທາຍສະບາຍດີເພິ່ນເບິ່ງ. ເມື່ອຍບໍ່ຈຳ ໄປສົງນ້ຳ? ເມື່ອຍເນາະ ຍົກນ້ຳເມື່ອຍ ພໍ່ແມ່ພີ່ນ້ອງ. ໂດຍ ແມ່ເຖົ້ານັ່ງຢູ່ພີ້. ສະບາຍດີແມ່ເຖົ້າ. ສະບາຍດີ ສະບາຍເລີ. ໂດຍ ສະບາຍດີເພິ່ນເດ້. ສະບາຍດີ. ໂດຍ ອັນນັ້ນ ອູ ອິນກັບອູເດ້? ອູ ກູຍະຣອກູຕັງຕູຕາ ໂຄງຈັບຕາອູ ຕາກີ ອູ ອູ ຕາກີ ຕາກີ ຢ່າປະກະມື ແລ່ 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 ແລ່. ອູ ມາໄວ້ ມາໄວ້ ກິນຂະໜົມໄວ້ ອ້າຍຂະໜົມມາໃຫ້ແດ່. ມາເດີ. ເອ ຢ່າເມືອເຮີ ຢ່າງົງ. ອູຢູ່ໃນເຮືອນ ແຕ່ວ່າບໍ່ກ້າອອກມາແລ້ວ. ມາໄວ້ ມາໄວ້ ອ້າຍຂະໜົມໃຫ້ ມາໄວ້. ມາໄວ້ ມາພີ້ ມາພີ້ ມາຢູ່ນຳອ້າຍພີ້ ມາ ມາໄວ້ ມາ ມາພີ້. ສະບາຍດີເພິ່ນເດ້ ສະບາຍດີ. ສະບາຍດີ. ອິນໄປຫຍັງ? ສາຍຕາສະບາຍຕາ. ຫຶ? ໝູປະດຶງໜູກລາຕາໃນຊິໃນ. ອິນໄປປິດໝາກຖົ່ວ. ແມ່ນນະເລື່ອງ ປິດຢູ່ໃສບໍ່ຮູ້ເລີຍ. ໂຍ ຕາມືປະດຶງ ຕາປະກວຍ ຕາມືໜູປະດຶງ ຮັກໜ່ວຍ ຮັກໜ່ວຍ. ເອົາແລ້ວ ອັນອິນໄປນຳໃຜເດ້? ໂອ້ຍ ໂນໂຍ ຄືລະກຸດລົດຈີນລົດເຕືອງໂນຕະນີ້. ເພິ່ນວ່າມັນຫຍັງກໍເລື່ອງ? ລາວວ່າໄປຫຼາຍຄົນ ມີຈີນມາຮັບ. ໂອ້ ເພິ່ນເອົາລົດມາຮັບມາ. ເອົາອັນ ນາຍໂທ ໂທ ຈະມື ຈະມື ຢັດກັນນີ້ ເອົານ້ຳຜັກໃສ່ກະໝູນະ ໂຕໄປຜັກ. ອັນອູເນາະ ໄປເນາະ ອິນເນາະ ອິນໂຍ ໂຍໂນນີ້. ອັນອິນນີ້ໄປມື້ໜຶ່ງເພິ່ນໄດ້ເງິນຈັກພັນເດ້? ໂຍ ນະເພື່ອນນະປຶແຊ ໂດນະເພື່ອນນະປຶແຊ ໂອນະຜູ້ອ້ວນ ໂອຜູ້ປຶ. ເພິ່ນວ່າອັນນ່າ ອິນຫັ້ນໄປ ອັນໄດ້ເງິນແລ້ວກໍຈ່າຍກິນຜູ້ດຽວເນາະ ຈັກໄດ້ເທົ່າໃດກໍບໍ່ຮູ້ເນາະ. ເລື່ອງເນາະ ເພິ່ນວ່າ ຕັ້ງຕຸລາຕຸຕາ ສະບາຍກັນໜູ ປຶຮູ້ຕານີ້ນະໂລດ. ໄປຕັ້ງແຕ່ຕອນເຊົ້າພຸ້ນນະ ແລ້ວກໍຕອນແລງກັບ. ເງິນນ້ອງຕາ ຈຸໂກນ້ອງຕາ ນາໂຍຕຶມບັນຈຳໄປເຊື່ອມ 1,000 ກີບນະຜູ້ອ້ວນຢູ່. ເລື່ອງເພິ່ນວ່າຫຍັງ? ເອີ ອຸດການອຸດເງືອ ເພິ່ນໄປນອນສອງສາມມື້ມາ 1,000 ກີບກໍບໍ່ໃຫ້ນຳ. ອໍ ໂອ້ ຕະກີ້ກ່ອນນະ ຍາມຕຸກະມູນກີ້. ປ້າ ອິນຍັງນ້ອຍໆໄດ໋ກໍເລື່ອງ. ເອົາໜ້າຮຽນນະດັງ ມີແຕ່ຈັກປີໜຶ່ງ 7-8 ປີເນາະ. ມັນຈະລົດ ເອີ 7-8 ປີນີ້ 7-8 ປີໄດ້ເລື່ອງ ຍັງໄປຈ້າງສວນໝາກຖົ່ວພຸ້ນນະ. ປ້າ ເອົາໜ້າຮຽນນະດັງອຶກ. 7-8 ປີໄດ້ ພໍ່ແມ່ພີ່ນ້ອງ ໄປຈ້າງປິດໝາກຖົ່ວ ກໍຄືມັນມີບໍລິສັດຂອງຄົນຈີນມາເຮັດໝາກຖົ່ວເນາະ. ນະດັງເພື່ອນກະມູນລົດນະ ຈະໄປອັນລົດອັນໂອ ເນາະ. ໂຮງຮຽນນີ້ບໍ່ໄດ້ໄປເລີຍເນາະ? ຢູ່ໂຮງຮຽນນະອຶກນະໂງ່. ເອີ ແລ້ວອັນຢັດກໍໄດ້ສົ່ງເງິນມາໃຫ້ເດັກນ້ອຍຢູ່ຫວາ? ນະຕຸປີອ້ວນ ໂອລາວນະກະເຈໂອມາຈ້າ ອຶມກະເວດປລໍກິມາເปิ้ນກູເລີມື ຈັກເລີຕິຕັນເປຍ ຈັກເລີນ້ອງກໍ່ສ້າງໂລກນີ້. ນະທູຕາກະນາ ໂອປລໍໂລດມາເດືອນ ໂອໂລດນີ້ນະເຈ ພາກະມູນພາອ້ວນມື. ເລື່ອງເພິ່ນວ່າແນວໃດ? ລາວວ່າຖາມເອົາເງິນ ລາວ ລາວ ດ່າ ລາວວ່າ ຜົວໄປກໍ່ສ້າງມາຍັງບໍ່ໄດ້. ອໍ ກໍຄືທາງແມ່ເຖົ້າເພິ່ນຖາມເງິນເພື່ອຈະມາໃຫ້ລູກນັ້ນແຫຼະ ແຕ່ວ່ານາງຍັດວ່າ ຜົວນັ້ນກໍໄປກໍ່ສ້າງຍັງບໍ່ໄດ້ເງິນເທື່ອເນາະ ເພິ່ນເວົ້າປະມານນີ້. ເດັກນ້ອຍກໍບໍ່ເປັນຫຍັງກະ ອິນກັບອູບໍ່ເປັນຫຍັງກະ? ຢາມນາງຕຸກະມູນກະເດ້ ໂນຕັກອ້ວນກະອົມນະ ອ້ວນມີ 10 ເທື່ອນັກໝົດ ອ້ວນມີ 20 ເທື່ອນັກໝົດ ຫວຽດປຶ ຫວຽດປຶ ປຶຕະນີ້ຮູ້ຢາໂລດ. ມີແຕ່ບໍ່ມີເງິນຈ່າຍກິນນະເນາະ. ຊິກິນອຸປຸ 2 ແສນນະ ຊະນະນັກໝົດ ປຶຈຸ ປູນັງໂປະ ກູໂນ ໂອໂນ ໂອປະອ້ວນ. ໂອ້ ເຕັນລະເລະ ເຕັນລະເລະ ນູ ເສື້ອເປື້ອນ ມັນບໍ່ຊັກເດ້. ດຽວນີ້ນີ້ຢູ່ແຕ່ນຳແມ່ເຖົ້າໂດເນາະ ສອງຄົນນີ້ເນາະ. ອັນແມ່ເຖົ້າ ເຮົາຖາມເດ້ ອັນນັ້ນເຮືອນຜູ້ໃດເດ້ ເຮືອນຕັ້ງໄມ້ຫັ້ນນະ? ລຸມກັງຍຸງ ຍຸງໄປຊະເມືອຈິນະ ເຮືອນອັນເອື້ອຍ ອ້າຍ ອ້າຍຂອງນາງຍັດຫັ້ນຕິ? ໂອ້ ເພິ່ນຕັ້ງເຮືອນງາມເນາະ ເພິ່ນຕັ້ງເປັນອ້າຍຂອງນາງຍັດ ພໍ່ແມ່ພີ່ນ້ອງ. ຊ່າງບໍ່ໃຈອ່ອນນະຕິ ກຸທຸງນຳນະ ໜ່ວຍສະດູນໝົດຄຣີ ໝົດຄຣີ ລັກຕຸງປລົງ ມັນຕະລາໂລຍປະມັນ ກູຈະລອງໄປເຕະນີ້ກໍບັກຈິ ຍຸງນີ້ ກໍມາແຮມ ຢັດມາຕາຍ. ເພິ່ນວ່າຫຍັງເກາະ? ເຂົາວ່າກະທຸງອັນເຂົາຊ່ວຍນະ ເຂົາໃສ່ແລ້ວເຂົາເອົາຖິ້ມ ນະ ແຕກໝົດ. ເພິ່ນເອົາໄປໃສ່ຢູ່ເຮືອນຫັ້ນຕິ? ອຸ້ມ ໂນຮູກາງ ອາຈາປິດ ອາຈາປືດ ອາຈາປິດ ອາຈາປືດ ອຸບລົບເບິ່ງ ເບິ່ງ ກູຈິກກູຫຼັງຈິລື. ແມ່ເຖົ້າ ແມ່ເຖົ້າຖາມໄດ້ບໍ່ຊັ້ນ ຕອນນາງຍັດໂທມາຫາລູກ ໂທມາອິນກັບອູນີ້ ໂທມາທາງໃດເດ້? ໂອລອອັນ ນາຍໂຍເຮັດມາເດໂນ ເຮັດວຽກຕະກີ້ ຄຣີມືເປື້ອນ ຄຣີມືຕຸອຶກ ບໍ່ປຽລອຍນະ ເວລາກາຍຈິມີຕິ. ເລື່ອງວ່າຈັ່ງໃດ? ລາວວ່າໃຫ້ໄປຢູ່ກັບແມ່ ແຕ່ລາວບໍ່ໄປ. ອໍ ຄືກີ່ຢ່າງນີ້ ພາກະມຸນໂນໂອມໂປລ ໂນໂນໂອມນຳໂຮມ ໝາຍເອົາໂນ 10 ໂນ 20. ພໍ່ແມ່ພີ່ນ້ອງ ເອົ້າ ໂອ້ ເອົາ ອ້າຍຂະໜົມມາຝາກ ເອົາ ເອົາ ຂອບໃຈເດ້. ໃຈ. ໂດຍ ມາພີ້ ມານັ່ງໝໍ້ອ້າຍພີ້ມາ. ເປັນຕາເກ້ມື ບໍ່ຕ້ອງອາຍເນີ ລຸກໄປໂຮງຮຽນເອົາເນີ. ໂດຍ ເຈົ້າແນວ ລອງເວົ້າເບິ່ງ. ໂດຍ ເອົາໄວ້ໃຫ້ເອື້ອຍກິນແດ່ເນີ ແວ່ອິນກິນແດ່ເນີ ໃຫ້ແມ່ເຖົ້າກິນແດ່ເນີ. ໂດຍ ໂດຍ ໂອເຄ ກັບກ່ອນເດີແມ່ເຖົ້າເນີ. ລອງພາກອ່ອນເດ ເຮັດກ່ອນ ບັດຕຸຍາມຕຶກໝູ່ ຕຸປີພາກ ຄົນລອງນ້ອງພາ. ໂອເຄ ພໍ່ແມ່ພີ່ນ້ອງ ກໍຄືມັນເປັນຈັ່ງຊີ້ເນາະ ເລື່ອງລາວຕອນນີ້ຫັ້ນນະ ກໍຄືສົງສານທີ່ສຸດເລີຍ ພໍ່ແມ່ພີ່ນ້ອງ ຢູ່ໄກໄປຕິເລື່ອງ ຫຍັບມາໝໍ້ກໍໄດ້ ກໍຄືອັນນ້ອງອິນຫັ້ນນະ ອາຍຸພຽງແຕ່ເທົ່າໃດ ຖ້າເຮົາຈື່ບໍ່ຜິດກໍປະມານ 7-8 ປີນີ້ແຫຼະ ຍັງນ້ອຍໆຢູ່ ແຕ່ວ່າໄປຮັບຈ້າງປິດໝາກຖົ່ວເນາະ ກໍຄືຕື່ນເຊົ້າມາກໍຈະມີທາງບໍລິສັດເຂົາເຈົ້າເອົາລົດມາຮັບ ແລ້ວກໍນ້ອງອິນຫັ້ນຂຶ້ນລົດໄປນຳເພິ່ນ ໄປນອນຢູ່ພຸ້ນ 3-4 ມື້ເນາະ ໄປນຳຊາວບ້ານນີ້ແຫຼະ ໄປຮັບຈ້າງປິດໝາກຖົ່ວ ໄດ້ເທົ່າໃດກໍຄືຈ່າຍ ຫາເອງກິນເອງຫັ້ນນະ ພໍ່ແມ່ພີ່ນ້ອງ. ປາໂທ້ ເດັກນ້ອຍສ່ຳນັ້ນໃດ ອາຍຸ 7-8 ປີ ຍັງສາມາດແບບສູ້ຫັ້ນນະ ເພື່ອຄວາມຢູ່ລອດເນາະ ກໍຍ້ອນທີ່ວ່ານັ້ນແຫຼະ ແມ່ກໍຢູ່ໄກເນາະ ບໍ່ສາມາດສົ່ງເງິນມາລ້ຽງລູກລ້ຽງເຕົ້າໃຫ້ມັນອີ່ມມັນຖ້ວນນັ້ນແຫຼະ ເດັກນ້ອຍເນາະ ກໍເລີຍວ່າໂຮງຮຽນກໍບໍ່ໄດ້ເຂົ້າ ກໍເລີຍວ່າແນະ ໄປຮັບຈ້າງນຳຊາວບ້ານຊາວຊ່ອງ ເພິ່ນພາໄປປິດໝາກຖົ່ວ ກໍບໍ່ຮູ້ວ່າທາງບໍລິສັດເພິ່ນຈະເອົາໃຫ້ເທົ່າໃດໃນມື້ໜຶ່ງຫັ້ນນະ ຮອດຢູ່ບໍ່ 20,000 ກີບເນາະ ເຮົາກໍບໍ່ແນ່ໃຈຄືກັນ ເພາະວ່າເປັນຜູ້ນ້ອຍເດ້ ຖ້າຫາກວ່າເປັນຜູ້ໃຫຍ່ແບບຄືກັນນີ້ ເພິ່ນຈະໄດ້ຢູ່ 150,000 ກີບຕໍ່ມື້ເນາະ ແຕ່ວ່າອັນນີ້ເປັນເດັກນ້ອຍຫັ້ນນະ ບໍ່ຮູ້ວ່າເພິ່ນຈະເຮັດແນວໃດ ແຕ່ທີ່ບ່າວລີຮູ້ມາກໍຄື ປິດໝາກຖົ່ວນີ້ເພິ່ນຈະປິດເປັນກິໂລເນາະ ກໍຄືເພິ່ນຈະມີຄົນຕັດມາ ແລ້ວກໍເຮົາກໍມີປິດໆໆໃສ່ເປົາເນາະ ເດັດໝາກຖົ່ວນະໃສ່ເປົາ ຫຼັງຈາກນັ້ນມາຊັ່ງວ່າມີຈັກກິໂລ ແລ້ວເພິ່ນຈະໃຫ້ເປັນກິໂລ ກິໂລໜຶ່ງປະມານ 1,000 ກີບ ຫຼືວ່າ 2,000 ກີບພຸ້ນ ອັນນີ້ບ່າວລີກໍບໍ່ແນ່ໃຈເນາະ ແຕ່ວ່າຮູ້ວ່າເພິ່ນເຮັດປະມານນີ້ແຫຼະເນາະ. ສະນັ້ນນ້ອງອິນເນາະ ກໍໜ້າຈະເຮັດຕາມກຳລັງຂອງນ້ອງຫັ້ນແຫຼະ ເຮັດໄປໄດ້ສ່ຳໃດກໍຄືກິນໄປສ່ຳນັ້ນແຫຼະເນາະ. ເຮົາກໍບໍ່ຊ່າງຈະເຮັດແນວໃດ ພໍ່ແມ່ພີ່ນ້ອງ ມາເຫັນຂ່າວແບບນີ້ກໍແບບສະ ະຫຼົດໃຈເນາະ ແບບມາເຫັນເດັກນ້ອຍແບບ 7-8 ປີ ຜູ້ຍິງອີກເນາະ ໄປຮັບຈ້າງຫັ້ນນະ. ສ່ວນນ້ອງອູກໍຢູ່ນີ້ ຢູ່ນຳແມ່ເຖົ້າເນາະ ມອມແມມຕາມເຄີຍເນາະ ພໍ່ແມ່ພີ່ນ້ອງ. ກະບໍ່ຊ່າງຈະເຮັດແນວໃດເນາະ ຄັ້ງນີ້ເຮົາມາຮອດມາເຖິງກະຊື້ຂະໜົມມາຝາກມາຕ້ອນທາງນ້ອງອູເນາະ ເອົາໄວ້ກິນນີ້ແຫຼະ. ສ່ວນແມ່ຂອງນ້ອງອີນ້ອງອູ ກໍຄືທາງນາງຍັດນະ ເພິ່ນກໍໂທໄປຖາມເງິນຖາມຄຳ ນາງຍັດກໍວ່າບໍ່ມີເນາະ ເພາະວ່າຜົວເພິ່ນຫັ້ນກໍເປັນກຳມະກອນກໍ່ສ້າງ ອັນນັ້ນຍັງບໍ່ໄດ້ເງິນ ກໍບໍ່ຊ່າງຈະຝາກມານະ ໄດ້ຍາມໃດກໍຝາກມາເທື່ອເລັກເທື່ອນ້ອຍ ແຕ່ບໍ່ໄດ້ກໍບໍ່ຊ່າງຈະຝາກຫັ້ນນະເນາະ. ເຮົາກໍບໍ່ຊ່າງຊິວ່າແນວໃດເນາະ ກໍເລີຍມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນສ່ຳນີ້. ກໍສຳລັບຄລິບນີ້ ບ່າວລີກໍເອົາຂະໜົມມາຕ້ອນນ້ອງຖົງໜຶ່ງ ພໍ່ແມ່ພີ່ນ້ອງເນາະ. ກໍຕ້ອງຂໍຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນທີ່ເຂົ້າມາຕິດຕາມຮັບຊົມເໝິດທຸກທ່ານເນາະ. ກໍຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ສຳລັບຄລິບນີ້ ບ່າວລີກໍຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.